ນີ້ເດ້ ນັອກແລ້ວໂຕໜຶ່ງ. ສະບາຍດີພີ່ນ້ອງ ສະບາຍດີຍາມເຊົ້າເນາະ ພົບພໍ້ກັບບ່າວຄຸນຄືເກົ່າ. ນີ້ກະມາຢາມກັບດັກ ຢູ່ທົ່ງນາເກົ່າ ຢູ່ທົ່ງນາເຮົາເນາະ. ສຽງກະຊິປ່ຽນໆແດ່ພີ່ນ້ອງ ເພາະວ່າເປັນໄຂ້ຫວັດເນາະ ເຈັບຄໍ. ມື້ນີ້ກະມາຢາມກັບຢູ່ນາຄືເກົ່າ. ເຮົາໄດ້ມີໂອກາດມາໃສ່ກັບດັກເຂົ້ານາ ພໍດີເຫັນຮອຍໜູ ແລ້ວກະເລີຍເອົາກັບມາໃສ່ເນາະ. ມັນຊິໝານບໍ່ ທີ່ໝາຍເກົ່າທີ່ເຮົາເຄີຍໃສ່ນີ້ແຫຼະ. ຫຼັງແລກບ່ອນນີ້ ໂອ້ ເບິ່ງຊົງແລ້ວຄືຊິບໍ່ຫຼັນເນາະ. ເດ້ ບໍ່ຫຼັນ ເຮົາໃສ່ເຫຍື່ອ ອີ່ຫຍັງ ມັນຕົ້ນເນາະ. ໃສ່ເຫຍື່ອກັບເຂົ້ານີ້ ຄືຊິມີຢູ່ເນາະ ເພາະວ່າມັນແປ້ນຫຼາຍ ມັນງາມເດ້. ເດ້ ນີ້ກະບໍ່ຫຼັນ ດຽວເຮົາຈະບໍ່ເອົາອອກເນາະ. ຕອນແລກເຮົາຊິມາປ່ຽນເຫຍື່ອໃໝ່ ແລ້ວກະຖົມຂີ້ແກບ. ໂອ້ຍເນາະ. ອັນໃດເອົາໃສ່ ອັນນີ້ເດ້ ນັອກແລ້ວໂຕໜຶ່ງ. ນັອກແລ້ວໂຕໜຶ່ງເດ້. ໝານ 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 ໂຕແລກແຮກໝານ. ຂໍອະນຸຍາດປົດກ່ອນເດີ. ຕໍ່ໄປ ໃສ່ຢູ່ກອງໝາກຖົ່ວນະ ແຕ່ຕອນນີ້ໝາກຖົ່ວບໍ່ຢູ່ແລ້ວ ໝາກຖົ່ວໝົດແລ້ວ. ເດືອນ 12 ແລ້ວເນາະນີ້. ໂອ້ ມັນໃສ່ບ່ອນຮູບໍ່ອອກ ໜ້າຈະບໍ່ກິນມັນເນາະ ເບິ່ງຊົງແລ້ວ. ອີກຫຼັງໜຶ່ງ ເອົາ ຫຼັນ ຮຽບຮ້ອຍ ຮຽບຮ້ອຍ. ລູກໜູຜູກຄືເກົ່າ ນີ້ລູກມັນເນາະ ບໍ່ມີແມ່ມັນ ບໍ່ມີໂຕແມ່. ບ່ອນນີ້ເຮົາຍັງບໍ່ທັນໄດ້ແມ່ມັນ. ຂໍອະນຸຍາດປົດກ່ອນ. ໃສ່ຄືນ ໄປ ສອງຫຼັງ ສອງຕົວແລ້ວ ສອງແຕ້ມແລ້ວ. ໄປ ຕໍ່ໄປເນາະ. ໂອ້ ມື້ວານນີ້ຖືກຈັກໂຕອີ່ຫຍັງ ຖືກບ່ວງເນາະ ບ່ວງຊິງ. ແຕ່ວ່າມັນເນົ່າແລ້ວ ເພາະວ່າເຮົາລືມເນາະ ເຮົາບໍ່ເຫັນ ເຮົາເຂົ້າປ່າດົນ ກໍເລີຍບໍ່ໄດ້ຢາມ. ຕອນນີ້ຫຼັງໜຶ່ງມັນກິນມັນໝົດເລີຍ. ຫຼາຍເທື່ອແລ້ວເນາະ ບັດນີ້ນີ້ ເວລາເຮົາໃສ່ກັບດັກນີ້ມັນບໍ່ມານີ້. ໄປ ບັດນີ້ອີກ ບັດນີ້ຈັກຫຼັງ ສອງຫຼັງບັດນີ້. ຫຼັນບໍ່? ໂອ້ຍ ບໍ່ຫຼັນ. ໂອ້ ມັນບໍ່ກິນບໍ່ວະ? ແປ້ນຂະໜາດ ທາງມັນຍາວ. ບັດນີ້ອີກຫຼັງໜຶ່ງ ຍ້ອນເຮົາບໍ່ຖົມບໍ່? ຍັງຄືເກົ່າ. ເບິ່ງ ໄປພາກເບື້ອງນັ້ນອີກ. ມາລຸ້ນ ມາລຸ້ນ. ໂອ້ຍ ເຫັນເຫຍື່ອເລີຍຂາວໆ. ດຽວມີໂອກາດເຮົາຊິຂຸດກະປູເນາະ ມາໃສ່ຢູ່ນີ້. ໝ່ອງນີ້ຄືເກົ່າ. ຫຼັງສຸດທ້າຍບາດນີ້. ໃສ່ກະປູແລ້ວກໍຖົມຂີ້ແກບນຳ. ສູດນີ້ອາດຈະມາເນາະ. ຫຼັງນີ້ເປັນໃດ ຫຼັງນີ້? ເອົ້າ ຫຼັນບໍ່? ອ້າວ ອາກລາກ ລຽບຮ້ອຍ ລຽບຮ້ອຍ. ຫຼັງສຸດທ້າຍ. ໂອ້ ໝານຢູ່ ສາມແຕ້ມ. ທີສາມ ແຕ່ວ່າມີແຕ່ໂຕລູກໜູພຸກເນາະ ລູກນ້ອຍມັນ ບໍ່ມີໂຕແມ່. ນີ້ໄດ້ສາມແຕ້ມພີ່ນ້ອງ ຖືວ່າໝານຢູ່ເນາະເສົານີ້. ດຽວຈະໄປເບິ່ງໝາຍພຸ້ນແຖວນັ້ນ. ອັນນີ້ກໍຊິໄປຊຳມື້ແລງ. ໂອ້ ຊ່ວງນີ້ກະເຂົ້າປ່າພີ່ນ້ອງ ເຂົ້າປ່າຫາທອງຄຳເນາະ. ບ່າວກຸນກໍໄດ້ບໍ່ຄ່ອຍມີເວລາເຮັດຄລິບ ເຮັດຢູ່ຄລິບນະ ແຕ່ວ່າເຮົາຖ່າຍກັບກ້ອງເນາະ ກັບກ້ອງໂກໂປຣ ແຕ່ວ່າບໍ່ໄດ້ຕັດ. ແມັມເຮົາເຕັມກ່ອນ ແມັມເຕັມເນາະ. ເຮົາໂອນເອົາ ໂທລະສັບກໍເຕັມ ບໍ່ຈັກຊິເຮັດຈັ່ງໃດ. ໃຜມີແບັດສຳຮອງກະແບັດໂກໂປຣເນາະ ໃຜມີຫຼາຍກະແບ່ງປັນໃຫ້ບ່າວຄຸນແດ່ພີ່ນ້ອງ. ເຮົາມີແຕ່ກ້ອນດຽວ ແລ້ວກະກ້ອນທີ່ເສື່ອມໆ ເວລາເຮົາປິດມັນກະຂຶ້ນ. ໂອ້ ບໍ່ມີໝາຍ ໝາຍເກົ່າຊື່. ເວລາເຮົາປິດມັນກະຂຶ້ນອີກ. ຈັກມັນໝົດຈັກມັນບໍ່. ເວລາເຮົາຖ່າຍຄິດວ່າຍັງບໍ່ທັນໝົດ ສຸດທ້າຍໝົດແຫຼະ. ແມັມກະ 64 ຊື່ເຕັມ. ໄປພີ່ນ້ອງ ກັບບ້ານ ຖືວ່າໝານຢູ່ ໝານຢູ່ສາມໂຕ. ຈັກລັງເນາະ ໃສ່ ຮູ້ເລີຍ ບໍ່ນັບເລີຍ ບໍ່ນັບລັງເລີຍ. ໄປເກັບຜັກຊີໄທກ່ອນ ເພື່ອຈະມາອ້ອມໜູ. ມື້ຄືນນີ້ກະໄປຫາປາໄດ້ຢູ່ປະມານ 10 ກວ່າໂລ 10 ກວ່າໂລເນາະ. ແຕ່ວ່າບໍ່ໄດ້ຖ່າຍ ເພາະວ່າແບັດກ້ອງເຮົາບໍ່ມີ. ນີ້ກະແມັມເຕັມ ຄລິບຍັງບໍ່ທັນໄດ້ຕັດ ຄລິບຫຼາຍຄລິບຢູ່ ຄລິບນອນປ່າເນາະ ຄລິບນອນປ່າຍັງຫຼາຍຢູ່ ຍັງບໍ່ທັນໄດ້ຕັດເທື່ອ. ຊິທະຍອຍຕັດເທື່ອລະເລັກເທື່ອລະນ້ອຍ. ບອດປີ້ງໄກ່ກ່ອນ ເພື່ອທີ່ຈະອ້ອມໜູ ອ້ອມໜູພຸກເຮົາ. ຊິແຂງງາມໆເລີຍ ປູກເອງຢູ່ນາ ຖຽງນາກໍຍັງບໍ່ທັນແລ້ວເທື່ອພີ່ນ້ອງ. ເອົາ ຄລິບນີ້ກໍຊິຝາກຄລິບໄວ້ສ່ຳນີ້ພີ່ນ້ອງ ຝາກເປັນກຳລັງໃຈກົດໄລໃຫ້ແດ່ເດີ ເພື່ອມີແຮງໃຈໃນການເຮັດຄລິບຕໍ່ໆໄປເນາະ. ບາຍບາຍພີ່ນ້ອງ.